ບລວມສວນເຮົາເນາະ ອັບເດດໃໝ່ເລີຍ. ນີ້ຈະເປັນສະຫຼັດກອບເນາະ ງາມໆ ແບ່ງເປັນສອງ ກຸຫຼາບ ສະຫຼັດກອບອີຕາລີ. ນີ້ ນີ້ຈະເປັນຜັກບົ່ວ ໂຊນນີ້ຈະເປັນຜັກບົ່ວເນາະ ເຮົາເຮັດເປັນໂຊນເປັນໂຊນໄປ. ຢູ່ໝ່ອງກາງເຮົາກໍແມ່ນປູກໝາກເຜັດເນາະ ຄືເຮົາຈະບໍ່ໃຫ້ພື້ນທີ່ວ່າງເລີຍ ວັນໃດວ່າງເຮົາຈະປູກໝາກເຜັດ. ນີ້ເນາະ ວິທີປູກໝາກເຜັດຂອງເຮົາເນາະ ເຮົາຈະປູກແບບນີ້ ແລ້ວເອົາໄມ້ມາປ້ອມແບບນີ້ນະ ເວລາເຮົາໃສ່ຝຸ່ນໃສ່ເຟືອງ ເວລາເຮົາໝັກນັ້ນໝັກນີ້ໃສ່ ມັນກະໄດ້ກິນເລີຍ ພືດມັນກະໄດ້ດູດເລີຍເນາະ. ນີ້ເດ້ ເຮົາຈະໃສ່ທັງພືດ ເຮົາຈະໃສ່ໃບຕອງ ໃສ່ໃບຕອງ ໃບໄຜ່ ໃບຫຍັງ ເຮົາໝັກໃນໂຕເລີຍເນາະ ເຮົາໝັກມັນໃນໂຕເລີຍ ແລ້ວເຮົາເອົາຂີ້ງົວ ເອົາຂີ້ດິນຂີ້ແກບປົກເທິງ ເວລາເຮົາຫົດເນາະ ແຕ່ລະມື້ຝຸ່ນມັນກະໄດ້ກິນເລີຍ ໝາກເຜັດມັນກະໄດ້ກິນຝຸ່ນເລີຍເນາະ. ນີ້ເດ້ ມັນຈະເປັນແບບນີ້ເນາະ ເຮົາກໍບໍ່ຕ້ອງໃສ່ຝຸ່ນຫຼາຍເທື່ອເນາະ ຄືພື້ນທີ່ໃດວ່າງ ເຮົາຈະບໍ່ໃຫ້ມັນວ່າງເລີຍ ເຮົາຈະປູກໃສ່ເນາະ. ຈະເປັນໝາກເຜັດ ໂຊນນີ້ຈະເປັນສະຫຼັດອີກເນາະ ສະຫຼັດກອບ ກຳລັງງາມເລີຍ. ຕົວນີ້ຈະເປັນເຮືອນຮົ່ມ ແຕ່ວ່າຍາມຝົນເຮົາຈະເອົາແນວມາມຸງເຮັດເປັນເຮືອນຮົ່ມ. ໂຊນນີ້ກຳລັງປູກໃໝ່ ຄືຜັກບົ່ວເນາະ. ໂຊນນີ້ຈະເປັນຫອມປ້ອມ. ຈະເປັນຜັກສະຫຼັດກອບເນາະ ກວ້າງຢູ່ເດ້ສວນເຮົາກະ. ໂຊນນີ້ຈະເປັນຜັກຫອມປົ່ນເນາະ ຫອມປົ່ນ ນີ້ຫອມປົ່ນງາມໆ. ນີ້ເດ້ ຫອມປົ່ນນີ້ງາມໆ. ແລ້ວກໍຈະມີເບ້ຍອາໂວກາໂດ ຈະເປັນໝາກພ້າວເນາະ ໝາກພ້າວ ໝາກພ້າວຫອມເຕ້ຍເດີນີ້ເດີ ອູ້ ດົກເດ້ເດີນີ້ເດີ ດົກເຕີບນະ. ນີ້ຕົ້ນໝາກພ້າວ ຄ່ອນຂ້າງປະສົມປະສານເນາະ ສວນເຮົາ. ແລ້ວກໍມີຕົ້ນໝາກສົ້ມໂອ ກໍມີໝາກສີດາກໍມີເດ້ ຕົ້ນໝາກສີດາກໍມີ. ນີ້ຈະເປັນຕົ້ນໝາກສີດາເນາະ ສີດາກິນຈູ ສີດາບໍ່ມີໃນ ດົກຢູ່ເດີ ນີ້ເດ້. ແລ້ວກໍມີຕົ້ນສົ້ມອອກສົ້ມໂອເນາະ. ຈົບສ່ຳນີ້ເດີ ມື້ໜ້າມາອັບເດດໃຫ້ເບິ່ງໃໝ່.